ນ້ອງຊື່ຈັ່ງໃດ? ຊື່ແພວາ. ແພວາ. ຈັກປີລະ? 16. ຫາກໍ 16 ປີໜຶ່ງ. ຈັກຢູ່ຈັກຄົນເຮືອນເຈົ້າ? ແຕ່ກ່ອນນະຫົກ ແຕ່ວ່າອ້າຍຜູ້ໃຫຍ່ນະໄປເຮັດວຽກຢູ່ໄທ. ໂດຍ. ແຕ່ຜູ້ໜຶ່ງນະເອົາເມ. ໂດຍ. ແລ້ວກໍສີ່ຄົນກໍຢູ່ເຮືອນ. ເຮັດຫຍັງຢູ່ເຮືອນເຈົ້າ? ຄອບຄົວເຈົ້າເຮັດໄຮ່ເຮັດນາ? ປູກມັນ. ປູກມັນ. ກໍເຮັດໄຮ່ນາ. ມີໄຮ່ພ້ອມ? ບໍ່ມີ. ບໍ່ມີ. ມີນາ. ປູກມັນກັບເຮັດນາ. ຫຼາຍບໍ່ມັນ ສວນມັນເຈົ້າ? ກໍບໍ່ປານໃດ. ປູກບໍ່? ຂາຍ. ໂອ້ຍ ບໍ່ ອັນນີ້ແຫຼະບ່າວ ອັນນີ້ເຈົ້ານອນຢູ່ລະຫວ່າງໃດນ້ອງລະ? ຂໍໄດ້ບໍ່ໂຕໜຶ່ງ? ໄດ້ບໍ່? ໄດ້. ໂຕໃດຊິໃຫ້? ຄັນສົມມຸດຊິໃຫ້ ໂອ້ ໄດ້ເປັດມື້ຕົ້ມແລ້ວບາດນີ້. ບໍ່ຫວດ ຂໍເປັດລາວກໍໃຫ້ ລາວໃຫ້ໂຕໜຶ່ງ. ຊິໃຫ້ອ້າຍໂຕໃດ? ລອງເບິ່ງ ຄັນວ່າຊິໃຫ້ ເອົາ ໂຕນີ້. ໂຕໃດ? ໂຕໃດ? ລອງເບິ່ງດູ. ໂຕຂາວນີ້. ໂຕຂາວໆຫັ້ນບໍ່? ໂຕແມ່ຫຼືໂຕຜູ້ຫັ້ນ? ໂຕແມ່ບໍ່ຈັກ. ເປັນຈັ່ງໃດຄືໃຫ້ໂຕແມ່? ຄັນຂາຍໂຕເທົ່າໃດລະ? ຄັນຂາຍຫະ ໂຕເທົ່າໃດຄັນຂາຍຊ່ຳນີ້? ເຄີຍຊື້ບໍ່? ແສນປາຍນີ້ແຫຼະ. ເອີຍ 120,000 150,000 ບໍ່? ໂອ້ ຊ່ວງສົງການ ປະມານ 120,000 ນີ້ແຫຼະ. ເປັດເນາະ. ເປັດຕາກິນ. ຮະ? ເປັດຕາ. ເຮັດໄດ້ເອົາບາດນີ້ ເຮັດໄດ້ເອົາບາດນີ້ ເຮັດໄດ້ເອົາ. ໃຫ້ຈັບເອົາເລີຍເຮົາວ່າ. ເກືອແລ້ວກໍຈັບເອົາ. ເອົາເກືອແລ້ວຈັບເອົາ. ບໍ່ ຢ້ານຜິດ. ອັນນີ້ອີກບໍ່ໄດ້ອີກ. ເອົາອີກແລ້ວ. ໄດ້ຢູ່ບໍ່? ພາບຊັດ ສຽງຊັດ. ໄປ ໂອເຄ ສະບາຍດີເດີພີ່ນ້ອງເດີ. ເອົ້າ ຕອນນີ້ເຮົາກໍຍັງຢູ່ ອັນນ່າ ຢູ່ໝູ່ບ້ານແມ່ຕູ້ສຸ ປ້າສຸ. ປ້າສຸ. ພໍດີທັງບ່າວລີກັບບ່າວ ອັນນ່າ ສະບາຍດີເດີບ່າວ ສະບາຍດີ ບ່າວຫວດ ເພິ່ນພາມາເນາະພີ່ນ້ອງ ເພິ່ນພາມາ ແລກໆກໍມາສູ່ນ້ອງ ອັນນ່າ ນ້ອງບຸນຕາ ໄປຢ້ຽມນ້ອງ ເຮືອນນ້ອງເພິ່ນໜ້ອຍໜຶ່ງ ແລ້ວກໍມາຢ້ຽມເຮືອນປ້າເພິ່ນ ແລ້ວກໍພໍດີບ່າວລີມານັ່ງຢູ່ຖ້າຢູ່ຮົ່ມຂ້າມນີ້ ແລ້ວພໍດີອີ່ຫຼ້າເພິ່ນເອົານ້ຳມາສູ່ກິນນະ ແລ້ວບ່າວລີເຫັນນ້ອງເພິ່ນອັດທະຍາໄສດີ ເພິ່ນເວົ້າຈາດີ ກໍເລີຍຢາກມາຖ່າຍຄລິບຖ່າຍທຳ ມາຖາມໄຖ່ນ້ອງເພິ່ນສັກເລັກສັກນ້ອຍເນາະ ກ່ອນຊິກັບພີ່ນ້ອງເອີຍ ເລີ່ມຄ່ຳແລ້ວ ແລ້ວກໍເຫັນສະພາບເຮືອນອີ່ຫຼ້າເພິ່ນກໍເບິ່ງແລ້ວກໍຄືຊິຂັດສົນ ຍັງມຸງແພຢາງຢູ່ຫັ້ນເນາະ ເຕີບໜຶ່ງຢູ່ຫັ້ນນະ ຕາມເບິ່ງກໍໄດ້ ເລີຍຢາກມາຖາມໄຖ່ນ້ອງເພິ່ນກ່ອນພີ່ນ້ອງເອີຍເນາະ ເພິ່ນກໍມາລະຍາດດີ ຄົນທາງນີ້ກໍໄດ້ ບໍ່ຂີ້ຄຸຍພີ່ນ້ອງເອີຍເນາະ. ມານ້ຳຍ່າງຕ້ອຍໆມາໃຫ້ກິນ. ໂດຍ ໂອເຄ ອ້າຍນັ່ງນຳນີ້ເດີ ເພິ່ນຂໍໂທດເດີ. ໂອ້ໂຕ ຕຽງບໍ່ຫັກບໍ່? ຢ່າວ່າຊັ້ນເດ້ ອ້າຍຂໍອະນຸຍາດເດີ. ນີ້ ໄມ້ໃສ່ເສື້ອເຈົ້າ ມັນຊິໄດ້ຍິນສຽງຊັດໆ. ໂອເຄ ໂອເຄ ເຈົ້າຮູ້ຈັກອ້າຍຢູ່ບໍ່? ກໍຮູ້ຢູ່ ເວລາແບບເລື່ອນຄລິບແລ້ວກໍເຫັນ ໃນເພຈບໍ່? ເຄີຍເຫັນຢູ່ເນາະ. ໂອເຄ ອ້າຍຊື່ບ່າວລີເດີ ອ້າຍຊື່ບ່າວລີ. ແລະ ບ່າວຕຽງເຄີຍເບິ່ງບໍ່? ຄລິບບ່າວຕຽງ? ບໍ່ ບໍ່ເຄີຍເບິ່ງ. ເອົາແລ້ວ ໂອເຄ ອ້າຍມາຢາມນີ້ແຫຼະ ມາຢາມທາງປ້າສຸບໍ່? ລາວຊື່ສຸບໍ່? ຊື່ຫຍັງ? ຜູ້ເຮືອນລາວຮ້າງໆນີ້ນະ. ສຸ. ກໍເລີຍມາຄັ້ງແລກດອກ ກໍເລີຍມາເຫັນການເປັນຢູ່ຂອງເຈົ້າ ແລ້ວກໍເຫັນເຈົ້າເອົານ້ຳເອົາໃນລົງມາໃຫ້ ແລ້ວກໍເລີຍຢາກມາຖາມຂ່າວ. ຂໍອະນຸຍາດ ນ້ອງຊື່ຈັ່ງໃດ? ຊື່ແພວາ. ແພວາ. ຈັກປີລະ? 16. ຫາກໍ 16 ປີໜຶ່ງ. ອັນຍັງຮຽນຢູ່ບໍ່? ຮຽນຢູ່. ປ.ໃດ ມ.ໃດລະ? ມ.5. ມ.5 ແຫຼະ. ໂອ້ ໄວອີ່ຫຼີເນາະ. ຊິຮຽນຮອດໃສນ້ອງ? ມີຄິດ ຕັ້ງໃຈວ່າຊິຮຽນຮອດໃສ ຄັນມີເງິນອີ່ຫຼີ? ຊິຮຽນຮອດຕຳຫຼວດພຸ້ນແຫຼະ. ຮະ? ຊິຮຽນຮອດຕຳຫຼວດພຸ້ນແຫຼະ. ຢາກເປັນຕຳຫຼວດ. ເອົ້າ ຄັກອີ່ຫຼີເນາະ ຢາກເປັນຕຳຫຼວດຊັ້ນບໍ່? ອົາ ຊ່າງວ່າ ອ້າຍຖາມນ້ອງຜູ້ນັ້ນ ນ້ອງບຸນຕາ ຢາກເປັນທະຫານພຸ້ນນະ ຢາກປ້ອງກັນຊາດ ປ້ອງກັນຄວາມສະຫງົບ ທາງນັ້ນ ທາງນີ້ຢາກເປັນຕຳຫຼວດ. ໃຜເຫັນໄດ້ແຮງບັນດານໃຈມາແຕ່ໃສຢາກເປັນຕຳຫຼວດ? ເອີຍ ລູກລຸງ. ອໍ ເຄີຍ ລູກຜູ້ຊາຍຫຼືຜູ້ຍິງ? ຜູ້ຍິງ. ເພິ່ນເປັນຕຳຫຼວດ. ກຳລັງຮຽນ ໃກ້ຊິຈົບແລ້ວ. ມັກໝ່ອງໃດຂອງຕຳຫຼວດ? ຢ່າບອກວ່າມັກຊຸດ. ກໍບໍ່ຮູ້ແລ້ວ ມັກເຫັນເປັນແລ້ວຢາກເປັນແມ່ນບໍ່? ແມ່ນ. ແລ້ວບາງຄົນເປັນ ຢາກເປັນພະຍາບານ ຖາມວ່າເປັນຫຍັງມັກໃສ່ຊຸດ ວ່າຊັ້ນນີ້ນະ ມັກຊຸດມັນ. ຮຽນຢູ່ໃສລະ? ຮຽນຢູ່ ມຊ ໂພນງາມ. ໂພນງາມ ມຊ ໂພນງາມ. ຄ່າເທີມແພງບໍ່? ກະບໍ່ແພງ. ເດືອນໜຶ່ງປະມານເບິດຈັກແສນ? ປະມານກໍໄດ້ ປະມານການກໍໄດ້. ບໍ່ຮູ້. ມື້ໜຶ່ງ ເຈົ້າໄປແນວໃດລະ? ບາງມື້ກໍໄປນຳໝູ່ ບາງມື້ກໍເອົາລົດຈັກ. ລົດຈັກເຈົ້າເອງບໍ່ ລົດຈັກເລີ? ລົດຈັກເຮືອນນີ້ແຫຼະ. ລົດຈັກລວມນຳເຮືອນຫັ້ນ. ໂອເຄ ໂອເຄ ພີ່ນ້ອງເອີຍ ອັນນ່າ ອາຍຸຫາກໍ 16 ປີ ຮຽນຮອດ ມ.5 ແລ້ວ. ໂອ້ ຖືວ່າສົມຄວນເນາະ. ຈັກຢູ່ຈັກຄົນເຮືອນເຈົ້າ? ແຕ່ກ່ອນນະຫົກ ແຕ່ວ່າອ້າຍຜູ້ໃຫຍ່ນະໄປເຮັດວຽກຢູ່ໄທ. ໂດຍ. ແລ້ວຜູ້ໜຶ່ງນະເອົາເມ. ໂດຍ. ແລ້ວກະສີ່ຄົນກໍຢູ່ເຮືອນນີ້. ຕອນນີ້ເຫຼືອສີ່ຄົນ ມີພໍ່ ມີແມ່ ມີເຈົ້າ ແລ້ວກໍມີ ມີນ້ອງ ມີນ້ອງເຈົ້າ. ນ້ອງເຈົ້າຜູ້ຊາຍຫຼືຜູ້ຍິງ? ຜູ້ຊາຍ. ຜູ້ຊາຍ. ຍັງນ້ອຍຢູ່ບໍ່? ນ້ອຍຢູ່ ປະມານ 10 11 ປີນີ້ແຫຼະ. ໃຫຍ່ເຕີບແລ້ວ. ໂອເຄ ກິນເຂົ້າກັບຫຍັງມື້ນີ້? ແລ້ວແກງໜໍ່ໄມ້. ແກງໜໍ່ໄມ້. ໃຜແກງ? ຂ້ອຍ. ແກງເອງ. ໂອ້ ຍັງຢູ່ບໍ່? ໝົດແລ້ວ. ໝົດແລ້ວ. ໂອ້ຍ ວ່າຊິຂໍຊິມສີມືແດ່ ເບິດໄວແທ້. ໃຜໄປຫາບັດນີ້? ເອົາ ຢູ່ກໍມັນ ຢູ່ໃກ້ໆນີ້. ໂອ້ໂຫ ກິນກັບແກງໜໍ່ໄມ້ ພີ່ນ້ອງເອີຍ. ອັນນີ້ເຈົ້າຕັ້ງເອົາລົງບໍ່ ຫຼືວ່າມັນເຮັດບໍ່ແລ້ວບໍ່ ຫຼືແນວໃດນີ້ລະ? ເຮັດ ອ້າຍເຫັນຜ້າຢາງ ຕັ້ງເອົາລົງ. ແຕ່ວ່າຝັ່ງນັ້ນອ້າຍເຫັນເປັນຝາກະຈາດເນາະ ຝາກະຈາດໃສ່. ກໍພໍຢູ່ຢູ່ຕິ ເຮືອນຊານກໍໄດ້. ພໍຢູ່ຢູ່. ຮົ່ວບໍ່ ຝົນຕົກ? ບໍ່. ຖາມວ່າມັນໜັກບໍ່ ກໍບໍ່ເຖິງກັບວ່າໜັກນະ ເຮືອນນ້ອງເພິ່ນນີ້ກະ ແຕ່ຖາມວ່າມັນໃໝ່ບໍ່ ກໍບໍ່ ເປັນຝາກະຈາດ ເປັນແພຕັງຢູ່ນີ້ກໍໄດ້. ແລ້ວກໍລ້າງຖ້ວຍ ໜຶ້ງເຂົ້າຢູ່ໃສລະ? ເທິງເລີຍ. ເຮັດຫຍັງຢູ່ເຮືອນເຈົ້າ ຄອບຄົວເຈົ້າ ເຮັດໄຮ່ເຮັດນາ? ປູກມັນ. ປູກມັນ. ກໍເຮັດໄຮ່ເຮັດນາ. ມີໄຮ່ພ້ອມ? ບໍ່ມີ. ບໍ່ມີ ມີນາ. ປູກມັນກັບເຮັດນາ. ຫຼາຍບໍ່ມັນ ສວນມັນເຈົ້າ? ກໍບໍ່ປານໃດ. ປູກຈັກປີລະ? ປະມານ 3-4 ປີ. 3-4 ປີແລ້ວ ປີກາຍນີ້ໄດ້ຈັກລ້ານ? ບໍ່ຮູ້. ບໍ່ຮູ້. ພໍ່ແມ່ເປັນຄົນກຳເງິນ. ໃຜເອົາເງິນໃຫ້ໄປໂຮງຮຽນ? ແມ່. ແມ່ເຈົ້າ. ມື້ຈັກພັນເພິ່ນໃຫ້? ເອົາ ໃຫ້ຖາມຕື່ມອີກ. ບາງມື້ກໍ 50 ບາງມື້ແລ້ວກໍບໍ່ ເພິ່ນບໍ່ໄດ້ໃຫ້ແລ້ວກໍບໍ່ໄດ້ເອົາ. ເຈົ້າຫາ ລຳພັງເຈົ້າຫາເອງເດ້ ເຈົ້າຫາແນວໃດ ຫາເງິນແນວໃດຢູ່ພີ້? ຂາຍເລກ. ເຈົ້າຂາຍເລກບໍ່? ໂອ້ ມື້ແລງນີ້ຂາຍບໍ່? ຂາຍ. ເອົາແລ້ວ ຕ້າ ນ້ອງເພິ່ນຂາຍເລກໃດ໋ ຖາມດູ ຄົ້ນມາເລກຫຍັງ? ເລກຫຍັງອອກຄືນນີ້? ເລກ ເລກໝາ ເນາະ ລົດອ້າຍ. ຫາກໍນຶກອອກ 11 ແມ່ນບໍ່? ລົດອ້າຍ 91 ແມ່ນບໍ່? ເລກໝາບໍ່? ແມ່ນ. 8291 ອອກເລື້ອຍຢູ່ເດ້ ລົດບໍ່ລີກະ ເຫັນເນາະ ເຫັນເນາະ ລົດບໍ່ຕຽງກໍອອກເລື້ອຍ. ມື້ແລງນີ້ກໍອອກໄດ້ນີ້ ມື້ແລງນີ້ກະເນາະ. ຂາຍຈັກໂມງ? ຈັກໜ້ອຍນີ້ບໍ່? ຈັກໜ້ອຍກໍຂາຍ. ຈັກໜ້ອຍກໍຂາຍແລ້ວ. ຂາຍຢູ່ໃສບັດນີ້? ຂາຍຢູ່ເຮືອນນີ້ເລີຍ ເຂົາເຈົ້າມາຊື້ນຳຢູ່ເຮືອນນີ້ເລີຍ. ມັກເລກຫຍັງມື້ແລງ? ມາຂໍຄາດໄວ້ເລື່ອງເລກກ່ອນໜ້ອຍໜຶ່ງ ພີ່ນ້ອງເອີຍ. ຝັນຫຍັງເອົ້າ? ຄືນນີ້ຝັນຫຍັງ? ບໍ່ໄດ້ຝັນ ແຕ່ວ່າເລກແມ່ກະເບີເຄີຍນຳຕະຫຼອດ ແຕ່ຢ້ານມັນອອກ ເພາະວ່າເລກກໍອອກຄູ່ມື້ເນາະ ແຕ່ລະມື້ກະ. ໂດຍ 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 ມັກແມງກະເບີ ແມງກະເບີ ແມງກະເບີໄດ໋ພີ່ນ້ອງ ເພິ່ນຢູ່ພີ້ເພິ່ນເອີ້ນພາສາຜູ້ໄທ ເພິ່ນຜູ້ໄທ ຜູ້ໄທເບິດບ້ານເນາະ ເບິດບ້ານເລີຍ. ຂາຍມາຈັກປີແລ້ວ? ປີໜຶ່ງພໍດີ ປີແລ້ວນີ້ຂາຍ. ແລ້ວກໍເລີ່ມຂາຍປີກາຍນີ້. ແມງກະເບີນີ້ມັນມີເລກຫຍັງນີ້ລະ? 19 59 99. 19 19 ແລ້ວກໍ 59 ແລ້ວກໍ 99. ແມ່ນ. ພີ່ນ້ອງເອີຍເນາະ ນ້ອງເພິ່ນຂາຍເລກແມງກະເບືອ ບໍ່ແມ່ນຂາຍເລກແມງກະເບືອ ເວົ້າຜິດ ນ້ອງເພິ່ນມັກຫັ້ນນະ ມັກແມງກະເບືອ ຕາມມາ ຕາມມາເດັດໆ ຍັງບໍ່ອອກໃຫ້ຢູ່ ເອີຍເນາະ. ອ້າຍຂໍໂທດ ໄດ້ພໍໃຊ້ຢູ່ບໍ່? ເຫຼືອໄດ້ ມື້ໄດ້ຫຼາຍໆນີ້ໄດ້ເທົ່າໃດ? ຂາຍເລກໄດ້ ແບບເປີເຊັນນະບໍ່? ແມ່ນ ເຈົ້າເຫຼືອເປີເຊັນເພິ່ນໃຫ້ໄດ້ເທົ່າໃດ? ແຕ່ກໍອີງຕາມແບບຄົນຖືກຫຼາຍກໍໄດ້ຫຼາຍ. ກໍນັ້ນແຫຼະ ມື້ເຈົ້າຫຼາຍສຸດເຈົ້າໄດ້ເທົ່າໃດ? ເຈົ້າຄິດວ່າເຈົ້າ ໂອ້ ມື້ນີ້ພີກສຸດລະ. ແສນປາຍ. ແສນປາຍ ປະມານ 100 ກວ່າບາດ 200 ນີ້ ລາວໆນີ້ແຫຼະເນາະ. ມັນກະຄົນຂາຍຫຼາຍແມ່ນບໍ່? ແມ່ນ. ຈັກເພິ່ນຊື້ນຳໃຜນຳຢານະ. ມີແຕ່ຢ່າງດຽວນີ້ບໍ່ທີ່ຈະເຮັດໃຫ້ພໍ່ເຈົ້າໄດ້ເງິນໄປໂຮງຮ່ຳໂຮງຮຽນນີ້ ຫຼືວ່າເຈົ້າເຮັດແນວອື່ນນຳ? ກະເຮັດທົ່ວແນວດຽວແຫຼະ. ແນວອື່ນກະດຳໄຮ່ດຳນາບໍ່? ແມ່ນ. ປູກມັນ ຊະພີ່ນ້ອງ ດຳແລ້ວບໍ່ນາ? ຍັງຢູ່ ກະທັນຍາວຢູ່. ເດືອນໃດຊິດຳ? ຍັງບໍ່ຈັກ. ທາງໃດນາເຈົ້າ? ທາງນີ້ກໍມີ. ມີຈັກຖົງເອົາໄປເອົາມາ? ສອງ. ມີສອງຖົງ. ບັດນີ້ລະພໍ່ແມ່ເຈົ້າຢູ່ ເພິ່ນນອນນາເພິ່ນເລີຍບໍ່? ແມ່ນ. ໂອ້ ນອນຢູ່ນາເພິ່ນປະຈຳເລີຍ. ມີເຈົ້າກັບນ້ອງນອນເຮືອນນີ້ ໝູ່ບໍ່? ບາງມື້ກໍເຂົ້າມາຢູ່ ເຂົ້າມາ ເຂົ້າໝົດແລ້ວກໍເຂົ້າມາເອົາເຂົ້າແລ້ວກໍອອກອີກ. ເຈົ້າຢູ່ເຮືອນນີ້ກັບໝູ່ບໍ່? ແມ່ນ. ກັບໝູ່ກໍມານອນນຳ ກັບນ້ອງແດ່. ແມ່ນ. ຊ່ວງນີ້ປິດພັກໂຮງຮຽນບໍ່ລະ? ແມ່ນ. ເດືອນໃດເຂົ້າບັດນີ້? ເດືອນ 9 ພຸ້ນແຫຼະ. ເດືອນ 9. ໂອເຄ ພີ່ນ້ອງ ພັກ 3 ເດືອນນະນີ້ແມ່ນບໍ່? ແມ່ນ. ພັກ 3 ເດືອນ ພີ່ນ້ອງ. ກະຈັກໜ່ອຍຊິໄປເລາະເບິ່ງເຮືອນນ້ອງເພິ່ນໜ້ອຍໜຶ່ງ. ເຂົ້ານ້ຳຊ້ຳປານີ້ພໍກິນເນາະ? ພໍກິນ. ແມ່ນຫຍັງຂັດສົນຂາດເຂີນໃນເຮືອນຄອບຄົວຊຸມເຈົ້າ? ກະມີແຕ່ເງິນແຫຼະ. ມີແຕ່ເງິນ ເວົ້າງ່າຍໆ ຫຼອນໆເລີຍເນາະ. ຢາກໄດ້ເງິນ ຢາກໄດ້ເງິນໄປຮ່ຳໄປຮຽນນັ້ນແຫຼະ ຕໍ່ການສຶກສາເຈົ້າເນາະ. ແມ່ນ. ໃນໃຈອີ່ຫຼີ ຕາມຄອບຄົວທີ່ເຈົ້າເປັນຢູ່ນີ້ ເຈົ້າຄິດວ່າຊິຮຽນຮອດຕຳຫຼວດບໍ່? ກະວ່າຊິໄດ້ຢູ່ບໍ່ຫັ້ນນະ? ບໍ່ ບໍ່ໄດ້ດອກ. ບໍ່ໄດ້ ມັນຕ້ອງໃຊ້ເງິນຫຼາຍບໍ່ລະ? ແມ່ນ. ເພາະວ່າອ້າຍເອງ ອ້າຍຈົບ ປ.4 ນີ້ ອ້າຍບໍ່ຈັກ ຖາມແບບນີ້ບໍ່ຈັກອີ່ຫຼີ ແຕ່ວ່າກໍອັນ ມີພີ່ນ້ອງຈຳເປັນເພິ່ນຮຽນຢູ່ ເພິ່ນໃຊ້ເງິນຫຼາຍເຕີບບໍ່? ກໍຫຼາຍ ສົມຄວນ. ຢາກເປັນຕຳຫຼວດ ແນວອື່ນກໍບໍ່ເປັນ ຄູ ເປັນໝໍ. ໝໍກໍຄິດຢູ່. ໝໍກໍຄິດຢູ່. ໂອ້ຍ ເປັນໝໍນີ້ກໍໄດ້ເງິນຫຼາຍເດ້. ມີທຶນໃນຮຽນຈົບໝໍມາເປີດຄລີນິກເອງບໍ່ ອີ່ຫຍັງບໍ່ຊີ້ນະ ກໍຖືວ່າອະນາຄົດໄກຄືກັນຕອນນີ້ກະ ພີ່ນ້ອງເອີຍເນາະ. ເປັນຕຳຫຼວດກະແລ້ວແຕ່ໂຊກໃຜໝານມັນນະ ລະດັບເຮົາກໍບໍ່ຮູ້ວ່າເງິນເນາະ ຕຳຫຼວດຂ້າລາຊະການເພິ່ນເທົ່າໃດຢູ່ບ້ານເຮົາ ແລ້ວແຕ່ຍົດຕຳແໜ່ງບໍ່ ກໍບໍ່ຈັກຄືກັນ ອັນນີ້ກະ ແຕ່ວ່າເປັນໝໍນີ້ກໍບາງຄົນກໍລຸ້ງເດ້ ພີ່ນ້ອງ ໄປໄກຄືກັນ. ມີໄຟຟ້າບໍ່ເຮືອນເຈົ້າ? ມີ. ມີແລ້ວ ໄຟເຈົ້າເອງ. ກະຊິ ດິນເຈົ້າຮອດໃສລະ? ແມ່ນບໍ່ ຫຍັບໄປລຸ່ມ? ແມ່ນ. ນ້ຳກໍມີແລ້ວເນາະ ນ້ຳເຈົ້າເອງ. ແມ່ນ. ແຕ່ບໍ່ມີຢ່າງໜຶ່ງ ຄືຊິບໍ່ມີຫ້ອງນ້ຳ ອ້າຍເບິ່ງນີ້ບໍ່? ມີ. ຫ້ອງນ້ຳກໍມີແລ້ວ ຢູ່ພຸ້ນເດ້. ເອົາ ແມ່ນດິນເຈົ້າອີກບໍ່? ຫຍັບລົງໄປລຸ່ມພຸ້ນ. ແມ່ນ. ອັນນັ້ນກໍເລົ້າເຈົ້າ. ບໍລິເວນນີ້ ອັນນັ້ນກໍເຮືອນພີ່ນ້ອງບໍ່? ແມ່ນ. ເຮືອນພີ່ນ້ອງກັນ ອັນນີ້ກໍແມ່ນ. ແມ່ນ. ແຕ່ວ່າຖັດໄປຫັ້ນເປັນແດນແລ້ວຕົວນີ້ ເບິ່ງຊົງນີ້. ແມ່ນ. ອັນນີ້ເສົາເຮືອນເຈົ້າບໍ່? ບໍ່. ເສົາເຮືອນເຂົາເຈົ້າ ມີໂທລະສັບ ມີຫຍັງໃສ່ໄປແລ້ວ? ມີຢູ່ ພໍໄດ້ໃຊ້ຢູ່. ພໍໄດ້ໃຊ້ຢູ່. ພໍໄດ້ໃຊ້ຢູ່ ໂອເຄ ພີ່ນ້ອງ ຫາກະ 16 ປີເນາະ ນ້ອງເພິ່ນກໍໄດ້ ເກີດເດືອນໃດລະ? ເກີດເດືອນ 5. ເດືອນ 5 ປີໜ້າເພິ່ນກໍ 17 ບັດນີ້ເນາະ ຫາກະຜ່ານມານີ້ນະ ຄວາມໝາຍວ່າ ອາໄສເງິນຂາຍເລກ ຢ່າງມື້ບໍ່ໄດ້ແທ້ໆນີ້ຈັກພັນ? ອໍ ມື້ນີ້ຂາຍບໍ່ດີເລີຍ ໄດ້ເປີເຊັນໜ້ອຍໆ. ບໍ່ໄດ້ ເພາະວ່າຄົນຕິດເດ້ ຄົນມາຊື້ແລ້ວເຂົາກໍຕິດ ກໍບໍ່ໄດ້ເລີຍ. ບໍ່ໄດ້ເລີຍ ໂອ້ຍເນາະ ອໍ ຄືບໍ່ຕ້າຊື້ ເອົາ ບໍ່ຕິດ ເຂົາເຈົ້າຊິບໍ່ມາໃຫ້ບໍ່ຊະ? ຮະ? ຕິດແລ້ວມື້ໜ້າເຂົາເຈົ້າກໍມາໃຫ້ ແຕ່ວ່າ ແມ່ນ ມາໃຫ້ຢູ່ ແຕ່ວ່າຕິດນີ້ມັນກໍຄື ມັນກໍວັດໃດວັດໜຶ່ງຢູ່ເດ້ພີ່ນ້ອງເອີຍເນາະ ໄດ້ກໍຄືບໍ່ໄດ້ຫັ້ນນະ. ຍັງເປັນການ ມີການສຶກສາຢູ່ ກັບຄືນ້ອງບຸນຕາ ອັນນີ້ກໍກຳລັງຮຽນຢູ່ຄືກັນ ເປັນຄົນບ້ານໃກ້ກັນນະ. ກະຍັງບໍ່ທັນນັ້ນຕິ ຍັງບໍ່ທັນຢາກມີຄອບຄົວຕິ? ຍັງ. ຍັງບໍ່ທັນຄິດຕົວນັ້ນເນາະ. ກະໄວ້ວ່າຈັກປີ? ບໍ່ຮູ້. ຍັງບໍ່ຮູ້ຄືກັນ. ຍັງມີຜູ້ບ່າວແລ້ວບໍ່ຕອນນີ້? ຂໍໂທດ. ຍັງ. ຍັງຢູ່. ຄືຄິດເຫິງແທ້ ຍັງ. ກະຍັງຖືວ່າຍັງນ້ອຍເລີຍພີ່ນ້ອງ ຍັງ 10 ປາຍປີນີ້ ແຕ່ກະຍັງມີການສຶກສາ. ສ່ວນຫຼາຍມີການສຶກສາເບິດບໍ່ໃນບ້ານ ຫຼືວ່າກະແລ້ວແຕ່ຄົນອີກ? ກໍແລ້ວແຕ່ຄົນ. ແລ້ວແຕ່ຄົນເນາະ. ເຈົ້າເກັ່ງດ້ານໃດເຈົ້າຮຽນ? ບໍ່ມີເລີຍ. ເອົາ ເອົາ ຊິບໍ່ເກັ່ງຈັກດ້ານເລີຍ. ຄືອ້າຍຖາມນ້ອງເພິ່ນພຸ້ນນະ ນ້ອງບຸນຕາເພິ່ນວ່າເພິ່ນເກັ່ງພາສາລາວ ຫຼືເຈົ້າເກັ່ງເລກບໍ່? ບໍ່. ຄະນິດສາດ. ເລກແຮ່ງໄກລະ. ເລກແຮ່ງໄກ. ອ້າວ ຮະ ບໍ່ ບໍ່ຕ້ອງເວົ້າຕົວນັ້ນ. ໄປຄ້ອງກະປອມບໍ່? ສອບໄດ້ທີ່ເທົ່າໃດ? ທີເກົ້າ. ທີເກົ້າ. ໄດ້ຫຼາຍສຸດນີ້ໄດ້ທີ່ເທົ່າໃດ? ໄດ້ແບບ ໂອ້ຍ ຄືແນ່ຫັ້ນນະ ຈື່ເກັ່ງລະປີນີ້. ທີເກົ້າ. ທີເກົ້າ. ແຕ່ວ່າກໍໄດ້ລະຕິ ພາສາລາວອີ່ຫຍັງກໍພໍອ່ານໄດ້ຂຽນອອກແລ້ວ. ແຕ່ວ່າເລກເຈົ້າບໍ່ປານໃດ. ອ້າຍວ່າມັນບໍ່ຢາກຍາກປານໃດນະ ເລກນີ້ ບວກລົບນີ້ກໍຊິບໍ່ວ່າຊິບໍ່ໄດ້ ກໍພໍໄດ້ຢູ່. ພໍໄດ້ຢູ່ ແຕ່ບໍ່ຫຼາຍ. ບໍ່ເປັນເລກຕົວໃດ ເຈົ້າບໍ່ເປັນ? ໝົດເລີຍ. ໝົດເລີຍ. ໂອ້ຍ ອັນໃດກໍໄດ້. ໂອເຄ ເລີ່ມຄ່ຳລົງ ຄ່ຳລົງລະພີ່ນ້ອງ ສົມຄວນເນາະ. ກະມາຄຸຍນຳນ້ອງຫຼ້າເພິ່ນກະໂອເຄຢູ່ ມີແຕ່ເຮືອນຊານກະ ອັນນີ້ແມ່ນຟືນທີ່ເຈົ້າໃຊ້ໜຶ້ງເຂົ້າ ບໍ່ໄດ້ໃຊ້ຖ່ານເນາະ? ບໍ່. ຖ່ານກໍຕ້ອງໄດ້ຊື້ອີກເດ້ພີ່ນ້ອງເອີຍ. ມີລົດໄຖ ໄຖນາມີຢູ່ ລົດໄຖກໍໄດ້. ມີຢູ່. ມີຢູ່. ແລ້ວກໍມີເຮືອນ ເຮືອນກໍຄືຊິຫຼາຍປີເຕີບລະ ອ້າຍເບິ່ງ ແຕ່ເຈົ້າຍັງນ້ອຍພຸ້ນບໍ່? ແມ່ນ. ກໍສົມຄວນລະພີ່ນ້ອງເອີຍ. ມີໝ່ອງຕຳ ສິ້ນຕຳອັນນັ້ນ ພີ່ນ້ອງຍັງເຫັນ ຍັງມີພໍມີຢູ່ທາງນີ້ກໍໄດ້. ໄປນ້ອງບ່າວຕະ ຫາແດ່ບາດໜຶ່ງໄປ. ແລ້ວລະບໍ່? ຊື້ບໍ່ເລກນະ? ແມ່ນກະເບື້ອ. ແມ່ນ. ຖ້າມັນບໍ່ອອກເດ້. ບໍ່ຮູ້ລະ. ບໍ່ຮູ້ລະ. ມັນກະເດົາເນາະ. ຄຳວ່າເລກນີ້ມັນກະເດົາໄປຫັ້ນແຫຼະ. ນ້ອງເພິ່ນມັກເລກແມງກະເບື້ອ. ຕາມມາຈັກງວດລະ? ຫຼາຍລະ. ຫຼາຍເລີຍ ເບິດເງິນໄປຫຼາຍເລີຍ. ຍັງຄືມັກເລກແມງກະເບື້ອ. ຂໍເຫດຜົນເດີບັດນີ້. ໄດ້ 18 ນາທີເດ້ນີ້. ມັນເຄີຍຕາມ ເຄີຍຊື້ ແລ້ວເຮົາວ່າ ເອົ້າ ຈັ່ງໃດກໍຕ້ອງອອກໃຫ້ຈັກເທື່ອແຫຼະ. ແມ່ນເບິດເງິນເປັນເທົ່າໃດລ້ານແລ້ວບໍ່ຈັກ. ໂອ້ຍ 7,000 ເອີ ເອົາມາ ຊື້ໄດ້ຢູ່ແລ້ວວ່ານີ້ກະ ໄດ້ເນາະ. ຈົດໃຫ້ອ້າຍ ຖ້າມັນຖືກແລ້ວນຳມາເອົາ ສາມໂຕເລີຍໄດ໋. ໃຊ້ຈັກພັນອັນນີ້? 7,000 ນ້ອງນ້ອຍນັບເລີຍ. ມັນຊິຊື້ໄດ້ເທົ່າໃດ? ມັນຊິໄດ້ເທົ່າໃດນີ້ແຫຼະ? ປ່ອງໜຶ່ງ. ເອົາປ່ອງດຽວເລີຍ? ປ່ອງດຽວ 7,000 ເລີຍ. ເອົາເລກຫຍັງບາດນີ້? ອັນນັ້ນເດ້ 844 ອັນເດ້. ເລກແມ່ງອດບໍ່? ບໍ່ແຫຼະ 844 ນົກຍູງ 44. ເອົາເລກສາມໂຕບໍ່? ເອີ ສາມໂຕນີ້ໄດ້ພັນ ຖ້າມັນຖືກນີ້. ພັນໜຶ່ງໄດ້ເທົ່າໃດເອົາ? 550,000. 550,000. ໂອ້ ໄດ້ຫຼາຍເຕີບຢູ່ໄດ໋ເຮີ້ຍ. ໂອ້ ສະແດງວ່າ 7,000 ນີ້ ຫ້ວຍ ຫຼາຍແສນຢູ່ເດ້. ຫຼາຍລ້ານ. ໂອ້ ຈົດເດີ ຈົດເດີ. ໂອ້ຍ ເວົ້າເລກຍອມແລ້ວ ເວົ້າເລກກ່ອນນີ້ ຈັກຊື່ເລກບໍ່ຈັກ. ເລກແມງກະເບືອຕິ. ໂອ້ຍ ຄັນບໍ່ໄປດຳນາຮັບຈ້າງຍາກນະອ້າຍນະ ວາສະໜາໄດ໋. ໄປດຳນາຮັບຈ້າງນະ ໄຄຢູ່ ຊິໄດ້ຢູ່. ຄັນເຫື່ອບໍ່ອອກແລ້ວຊິບໍ່ໄດ້ຕິ. ເຫື່ອບໍ່ໄຫຼ ໄຄບໍ່ຍ້ອຍນີ້ຍາກແນ່ເລີຍ. ເອີ ໂອເຄ ໂອເຄ ເພາະວ່າດຽວນີ້ເລກລາວເຮົາກໍເຂົ້າຈັນເຖິງສຸກເດ້. ໂອ້ ແຕ່ເຈົ້າໄປເອົາຕາມເຈ້ຍນີ້ເບິດເລີຍອ້າຍເອີຍ. ພໍແລ້ວ ພໍແລ້ວ ເລກເກົ່າເດ້ ຫັ້ນເດ້. ໂອ້ ຈຳພໍລາວຈັ່ງ ເອີ ນີ້ເດ້ ຈຳພໍລາວຈັ່ງມັກເລກແມງກະເບືອ. ອັນນີ້ກໍແມ່ນບິນເກົ່າບໍ່? ຈັບຂຶ້ນມາກໍ 99 ເລີຍນີ້ ນີ້ 19 59 99 ນະ. ບາດນີ້ຊິໄປເລາະໄປແຍງເບິ່ງເຮືອນນ້ອງເພິ່ນໜ້ອຍໜຶ່ງ ແລ້ວກໍຈັ່ງຄືວ່າຊິຊື້ເລກຊ່ອຍ. ອ້າຍຊື້ຕາມເລກທີ່ເຈົ້າມັກຫັ້ນແຫຼະ. ອ້າຍຊື້ 50 ກໍໄດ້ ທີ່ເຫຼືອນັ້ນໃຫ້ເຈົ້າໄວ້ໄປຊື້ໂອອິຊິກິນເດີ. ເອີ ຂອບໃຈຫຼາຍໆ. ຊື້ 50 ພັນ. ເອີ ໂອ້ໂຫ ແຕ່ມັນອອກນີ້ ໂອ້ ໄດ້ທະລີທະລີໄວ້ຢູ່ອື່ນເນາະ. ໂອ້ ໂອນໃຫ້ກໍໄດ້ ມີເລກບັນຊີຢູ່. ບໍ່ຍາກດອກ ຄືມື້ນີ້. ພາໄປເບິ່ງເຮືອນເຈົ້ານີ້ໜ້ອຍໜຶ່ງ ບໍ່ຂຶ້ນເທິງຫຼອກ ເບິ່ງລອບໆຊື່ໆ ໜ້ອຍດຽວ ໜ້ອຍດຽວ. ນິໄສ ເອີ ເພິ່ນຢູ່ກັນຫຼາຍຄົນ. ເອີ ມາພີ້ກໍໄດ້ລະ. ບໍ່ຂຶ້ນ ບໍ່ໄດ້ຂຶ້ນ ບໍ່ໄດ້ຂຶ້ນ. ໂອເຄ ເອີ ໂອ້ຍ ບໍ່ນີ້ແຫຼະບ່າວ ອັນນີ້ເຈົ້ານອນຢູ່ລະຫວ່າງໃດນ້ອງລະ? ຢ່າງນີ້ ຄັນວ່າຝົນມາມັນກໍເທີບ ນີ້ກໍທະລຸໄປເລີຍ. ເອີ ທະລຸປຸໂປ່ງໄປແລ້ວເດ້. ສານເດ້ມັນເຂີນເນາະ. ແຕ່ມຸງກະເບື້ອງເຮືອນນ້ອງເພິ່ນ. ແຕ່ກະເຮືອນກະຄືຊິຫຼາຍປີເຕີບແຫຼະ. ເອົາລີເບິ່ງເປັນຝາກະຈາດນະ ຝາກະຈາດ. ອັນນີ້ກະເປັນຍາວລົງໄປນີ້ບໍ່ລະ? ແມ່ນ. ຍາວລົງໄປຫັ້ນ ມີຫ້ອງນ້ຳ ຫ້ອງນ້ຳ ມີໄດ ມີນ້ຳໄດຂ້າງໃນຢູ່. ລົງຮອດທົ່ງບໍ່? ລົງຮອດທົ່ງນາບໍ່? ບໍ່ ຮອດຮົ້ວຕົວນັ້ນ. ບໍ່ມີໜອງບໍ່? ບໍ່ແມ່ນເນາະ. ຢູ່ໃກ້ໆນີ້ນະ ອັນນີ້ກະແຊກໄປນີ້. ເພິ່ນວ່າເປັດເພິ່ນເບິດເດ້ນີ້ ແຖວນີ້ມັນຄ່ຳເທື່ອ. ເຈົ້າວ່າເຈົ້າຊິເກືອບເປັດ. ຂໍໄດ້ບໍ່ໂຕໜຶ່ງ? ໄດ້ບໍ່? ໄດ້. ໂຕໃດຊິໃຫ້? ຄັນສົມມຸດຊິໃຫ້ ໂອ້ ໄດ້ເປັດມື້ຕົ້ມແລ້ວບາດນີ້. ບໍ່ຫວດ ຂໍເປັດລາວກໍໃຫ້ ລາວໃຫ້ໂຕໜຶ່ງ. ຊິໃຫ້ອ້າຍໂຕໃດ? ລອງເບິ່ງ ຄັນວ່າຊິໃຫ້ ເອົາ ໂຕນີ້ ໂຕໃດ ໂຕໃດ ລອງເບິ່ງດູ. ໂຕຂາວນີ້. ໂຕຂາວໆຫັ້ນບໍ່? ໂຕແມ່ຫຼືໂຕຜູ້ຫັ້ນ? ໂຕແມ່ບໍ່ຈັກ. ເປັນຈັ່ງໃດຄືໃຫ້ໂຕແມ່? ຄັນຂາຍໂຕເທົ່າໃດລະ? ຄັນຂາຍຫະ ໂຕເທົ່າໃດຄັນຂາຍຊ່ຳນີ້? ເຄີຍຊື້ບໍ່? ແສນປາຍນີ້ແຫຼະ. ເອີ ເອີຍ 120,000 150,000 ບໍ່? ໂອ້ ຊ່ວງສົງ ການ ປະມານ 120,000 ນີ້ແຫຼະ. ເປັດເນາະ. ເປັດຕາກິນບໍ່? ຮະ? ເປັດຕາ. ເຮັດໄດ້ເອົາບາດນີ້ ເຮັດໄດ້ເອົາບາດນີ້ ເຮັດໄດ້ເອົາ. ໃຫ້ຈັບເອົາເລີຍເຮົາວ່າ. ເກືອແລ້ວກໍຈັບເອົາ. ເອົາເກືອແລ້ວຈັບເອົາ. ບໍ່ ຢ້ານຜິດ. ເອີ ອັນນີ້ອີກບໍ່ໄດ້ອີກ. ເອົາອີກແລ້ວຕິ. ແດງອີກແລ້ວ. ຄືວ່າແຫຼະ. ສ່ວນຫຼາຍໄກ່ເດ້ບໍ່ຍາວ. ບໍ່ ໄກ່ເປັດກໍບໍ່ໄດ້. ສັດເນາະ. ໄດ້ຈັບ. ທາລຸນ ທາລຸນສັດບໍ່ໄດ້ອີກ. ໂອເຄ. ກໍຫຍອກນ້ອງເພິ່ນຊື່. ຈັງຫວະນີ້ແຫຼະ ຄັນນ້ອງເພິ່ນລົງມືຈັບອີ່ຫຼີ. ໃຈເນາະ. ກ້າໃຫ້ກໍກ້າເອົາ ໄດ້ຊະ. ວ່າຫຍອກ ວ່າຫຍອກ ບໍ່ເອົາດອກ. ໃຫ້ບໍ່ຂ້າສັດ. ບໍ່ເອົາ. ຄັນຂາຍກໍໄດ້ແສນປາຍ ພີ່ນ້ອງເອີຍ. ໄປ ມາ. ເປັດກັບໝູນີ້ບໍ່ພໍປານດຽວກັນ. ອັນນີ້ໜ້ອຍໜຶ່ງ. ໄປ ມີແຕ່ເຮົາກໍຊິຂໍໂຕເດີນທາງກ່ອນບາດນີ້. ມີໂອກາດດຽວອ້າຍຊິມາຢາມໃໝ່ເດີ. ໂດຍ. ກໍຖືວ່າມາລະຍາດດີ ນ້ອງເພິ່ນກໍຄຸຍເວົ້ານຳດີຫັ້ນນະ ແລ້ວກໍຂາຍເລກ ພີ່ນ້ອງເອີຍ. ຂາຍເລກ ຂາຍທາງເຟສທາງຫຍັງບໍ່ໄດ້ເດ້ເນາະ. ຂາຍບໍ່ໄດ້ເດ້ໂຕນີ້ ມັນບ້ານເຮົາຍັງບໍ່ມີລະບົບອອນລາຍບໍ່? ມີກໍແບບຄົນຮູ້ຈັກກັນຫັ້ນແຫຼະ ແບບ. ໂອເຄ ໂອເຄ ໂອເຄ. ມີແຕ່ເຈົ້າກໍຂາຍໃຫ້ຄົນນຳບ້ານນີ້. ແມ່ນ. ຍອດເທົ່າໃດຂາຍໄດ້ແຕ່ເກົ່າ? ໄດ້ຫຼາຍເຕີບບໍ່? ໄດ້ຈັກລ້ານ? ບໍ່ຮອດລ້ານ. ບໍ່ຮອດລ້ານຊ້ຳ. ແບບ 1,000 ນີ້ໄດ້ຈັກ 10 ພັນ? 10 ພັນ. ຮະ? 10 ພັນ. ບໍ່ ເປີເຊັນເນາະ. ໂອ້ ອັນນີ້ເປີເຊັນເຈົ້າ. ແມ່ນ. ບໍ່ ຄັນອ້າຍຖືກຫັ້ນນະ ອ້າຍຖືກນະ. 1,000 ໄດ້ຈັກ 10 ນີ້ນະ. ເປັນເລກແບບໃດ? ເລກສອງໂຕ. ເລກສອງໂຕ. 160,000. ໂອ້ 1,000 ຕໍ່ 160,000. ໂອ້ ແມ່ນບໍ່? 80 ເຂົາວ່າ. ນັ້ນແຫຼະ. 160,000 ມັນເລກຫຍັງບັດນີ້? ບໍ່ແຫຼະ. ເອົາ 160,000 ລະມັນ 2,000. ແມ່ນ. 2,000. ໂອເຄ ອັນນັ້ນເດີ ຢູ່ດີມີແຮງເດີນ້ອງເດີ ກັບໄປກ່ອນ. ໂດຍ ໂອເຄ ໄປ ເຮົາເມືອ ດຽວກັບເມືອສົ່ງນ້ອງບຸນຕາ ແລ້ວກໍຊິອອກເມືອເລີຍ. ໄປ ດຽວຕາມເມືອ. ມີແຕ່ນະວ່າເມືອປະກັນເດີບັດນີ້ເດີ. ມີໂອກາດຊິມາຢາມໃໝ່ເດີ ລຸງເມືອປະກ່ອນເດີ. ໂອເຄ ໂດຍ. ໂດຍ. ເອົາ ນີ້ມີເມືອຕົ້ມ ເມືອຕົ້ມກິນມື້ແລງ. ໂອ້ ດີໃຈ ດີໃຈ ປະໂທ ເຫຼືອສ່ຳນັ້ນ ມີນະບ່າວກໍໄດ້. ມີແຕ່ອ້າຍກໍບໍ່ມີຫຍັງມາຝາກ ຂະໜົມກໍຕິດລົດມາສ່ຳນັ້ນ ພີ່ນ້ອງແຫຼະ. ເຈົ້າ ອັນນີ້ອ້າຍເອົາໃຫ້ເດີ ເອົາໃຫ້ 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 ໄປຊື້ຫຍັງກໍແລ້ວແຕ່ເດີ. ໂອເຄ ດຽວອ້າຍຊິມາຢາມໃໝ່. ໄປ ພາຫຼານເມືອ. ໂດຍ ສະບາຍດີລະ ບາຍບາຍ. ໄປລູກ ໄປ ໄປ ດຽວມັນຄ່ຳ. ບາຍບາຍ ບາຍບາຍ. ມາຢາມທາງນ້ອງຫຼ້າເພິ່ນ ພີ່ນ້ອງເອີຍ ນ້ອງບຸນຕາ. ເຮົາກໍຕໍ່ມາແຕ່ເຮືອນນ້ອງ ນ້ອງໄປຊັງແຫຼະກີ້ນີ້ ລືມຊື່ລາວແຫຼະ. ແລ້ວກໍມາສົ່ງນ້ອງເພິ່ນ ເພາະວ່າເຮືອນນ້ອງເພິ່ນຢູ່ພຸ້ນ ຢູ່ລຸ່ມພຸ້ນ. ແພວາ ແພວາ. ໄປ ຈະອອກກ່ອນໂລດ ຈື່ຢູ່ລະວ່າທາງ ດຽວຊິຊິງນຳຫຼັງ. ໄປ ຢູ່ດີມີແຮງ ແນວໃດກະຈັ່ງຄ່ອຍວ່າກັນ ພີ່ນ້ອງ. ຝາກນ້ອງໆເພິ່ນແດ່ ເດີນທາງກ່ອນ. ເຮົາກໍໄດ້ບັດນີ້ມາຢ້ຽມຢາມຖິ່ນຜູ້ໄທ ສາວຜູ້ໄທແລ້ວທາງນີ້ເນາະ. ຢູ່ດີມີແຮງ ໄປແລ້ວພີ່ນ້ອງ ບາຍບາຍ. ໂດຍໆ.